ເດັກນ້ອຍຂີ່ລົດຈົນເຫຼື້ອມ. ຊິພາໄປເບິ່ງພີ່ນ້ອງ ຊິພາໄປເບິ່ງ ເຕັມເລີຍ. Кирюша, мы на них лазили, в любой день приедем. ເຫຼື້ອມເລີຍນະມື້ນີ້ນະ. ຄັກເນາະ ເທ່ສຸດ. ມາແຕ່ໃສອີກພີ່ນ້ອງເອີຍ ລົດອັນນີ້ນະ ແມ່ນລົດອີ່ຫຍັງວະນີ້ ເຄີຍເຫັນອັນນີ້ນະ. ໂອ້ ຣັດເຊຍມີແຕ່ແນວແປກໆເນາະພີ່ນ້ອງ. ມັນຊິໄປຈັ່ງໃດ? ມື້ນີ້ມີແຕ່ແນວແປກໆ ມັນມີກະຕຽງຢູ່ຫຼັງນີ້. ໂອ້ ຣັດເຊຍເນາະ ມີກະຕຽງອີກເດ້ເນາະ ໄຟທ້າຍບໍ່ຈັກ. ປ້າ ພີ່ນ້ອງ ຍີ່ຫໍ້ລົດຫຍັງນີ້ພີ່ນ້ອງ? ຄົນມາຮຸ້ມເບິ່ງລົດຄັນນີ້ພີ່ນ້ອງ. Как автобус. Как автобус ເພິ່ນກໍຍັງບໍ່ຮູ້. ເບິ່ງໂລໂກ້ເດີພີ່ນ້ອງ. ໂອ້ ຄົນຣັດເຊຍຍັງບໍ່ຮູ້ເດ້ພີ່ນ້ອງວ່າລົດຫຍັງ. Всё равно, если учесть, сколько ей лет, вот так-то, когда она выпускалась, то она выглядит ເທ່ຂະໜາດ для её возраста. Просто такие там прям вообще. ລົດອີ່ຫຍັງພີ່ນ້ອງ ຮູ້ບໍ່ນີ້ນະ? ຫຼາຍຄົນບໍ່ຮູ້ເດ້ ຄົນຣັດເຊຍກໍໄດ້. ຫຼາຍຄົນບໍ່ຮູ້ເດ້ນີ້ພີ່ນ້ອງ ລົດຫຍັງ. ໃຜກໍມາຮຸ້ມເບິ່ງລົດຄັນນີ້ ເປົ່າເຈັດຜູ້ໃດ. ບໍ່ທຳມະດາພີ່ນ້ອງ ລົດຄັນນີ້ນະ ຈັກຊິແມ່ນສະໄໝໃດ. ສຸດຍອດ ຄົນມາຮຸ້ມເບິ່ງລົດຄັນນີ້ພີ່ນ້ອງເອີຍ. ເບິ່ງບັນພະບຸລຸດເພິ່ນເດີ ນີ້ແມ່ນລົດທະຫານ ນາມທະຫານແທ້ນະ. ສົມຄວນ. ເບິ່ງຕີນເບິ່ງ ອັນປະມູນຄ່ານີ້ຈັກຊິເທົ່າໃດ. ເບິ່ງສາວນ້ອຍນັ້ນກໍຢູ່ໃນລົດຫັ້ນແຫຼະ ລູກຫຼານຂອງພະນັກງານນີ້ນະ. ເບິ່ງຂ້າງໃນເດີພີ່ນ້ອງ ຖ່າຍຂ້າງໃນເບິ່ງ. Красавчик. Прям щас, что ли? ຄັກພີ່ນ້ອງ ລົດຄັນນີ້. ເອົ້າ ໃຜຮູ້ລົດຫຍັງກໍຄອມເມັນເດີພີ່ນ້ອງເອີຍ ລົດອີ່ຫຍັງນີ້. ເບິ່ງຜູ້ຄົນຍ່າງໄປຍ່າງມາກໍເບິ່ງລົດຄັນນີ້ເນາະພີ່ນ້ອງ. ຕ້ອງໄດ້ແວ່ ໃຜກໍຕ້ອງໄດ້ແວ່ ໃຜບໍ່ຫຼຽວບໍ່ໄດ້. ມັນແປກອີ່ຫຼີພີ່ນ້ອງເອີຍ. ຄົນຣັດເຊຍແທ້ໆຍັງບໍ່ຮູ້ໃດ໋ ເພິ່ນຍັງມາຖາມຢູ່. какой машин ພາສາຣັດເຊຍເນາະ какой машин ລະແມ່ນລົດອີ່ຫຍັງອັນນີ້. ໂອ້ ຄົນນະພີ່ນ້ອງເອີຍ ຢູ່ສຸສານເດີນີ້ນະພີ່ນ້ອງ. ຫຼັງຈາກສວນສະໜາມແລ້ວ ຫຼືວ່າງານແລ້ວ ລະເພິ່ນກໍມາໄວ້ອາໄລ. ເຮົາກໍນຳມາຖ່າຍທຸກມຸມນະພີ່ນ້ອງເອີຍ ຕິດຕາມໃຫ້ທຸກມຸມເພື່ອທາງບ້ານໄດ້ເຫັນວ່າເປັນຈັ່ງໃດເນາະ. ຄົນຣັດເຊຍຢູ່ພີ້ ເພິ່ນຄືໃຫ້ຄວາມສຳຄັນແທ້ກັບສົງຄາມ. ເພິ່ນເປັນຫຍັງເພິ່ນຈຶ່ງຊະນະ? ເປັນຫຍັງບ້ານເພິ່ນຈຶ່ງຊະນະສົງຄາມໄດ້? ເພາະວ່າໜຶ່ງ ຕ້ອງແມ່ນຄວາມຮ່ວມມືຮ່ວມໃຈກັນນີ້ແຫຼະພີ່ນ້ອງ. ເປັນນ້ຳໜຶ່ງໃຈດຽວກໍຖືວ່າໄດ້ເນາະ ຄວາມກ້າຫານ ນ້ຳໜຶ່ງໃຈດຽວ ມັນຈຶ່ງໄດ້ຮັບໄຊຊະນະ. ວ່າຄົນໝົດປະເທດຣັດເຊຍນີ້ຖືວ່າໄວ້ອາໄລຜູ້ທີ່ຈາກໄປເນາະ ສະໄໝໂຊວຽດ ການຕໍ່ສູ້ ແລ້ວກະຮອດປັດຈຸບັນກໍຖືວ່າເປັນການທີ່ແບບວ່າມີຄວາມສຸກເນາະ ເມື່ອໄດ້ຮັບໄຊຊະນະກໍມີຄວາມສຸກ ປົດປ່ອຍສັດຕູອອກຈາກປະເທດ. ແຕ່ກໍຄິດຄືນຫຼັງກໍແມ່ນໂສກເສົ້າ ຜູ້ທີ່ຈາກໄປ ຜູ້ທີ່ເສຍຊີວິດ. ເບິ່ງລາຍຊື່ຢູ່ພຸ້ນ ປ້າຍລາຍຊື່ຫັ້ນນະ ໄປອ່ານໂລດ ໝົດມື້ກໍບໍ່ຄົບ ນັກຮົບຜູ້ທີ່ເສຍສະຫຼະເລືອດເນື້ອ ສອງຟາກທາງເລີຍ. ເປັນສອງຟາກທາງ ຜູ້ທີ່ເສຍຊີວິດເລືອດເນື້ອເພື່ອຊາດເນາະ ຜູ້ທີ່ເສຍສະຫຼະເພື່ອຊາດ ການຕໍ່ສູ້ ເປັນລາຍຊື່ເນາະພີ່ນ້ອງ ວ່າອ່ານກໍບໍ່ເບິດດອກມື້ນີ້ນະ. ອັນນີ້ກໍເປັນບັນຍາກາດຢູ່ໃນນີ້ເນາະ ໃນງານນີ້ ຄືວ່າມື້ນີ້ເນາະ ພວກຄົນຣັດເຊຍບໍ່ຫຼັບບໍ່ນອນແລ້ວນະ ພີ່ນ້ອງເອີຍ. ເບິ່ງເດັກນ້ອຍຂີ່ລົດກ່ອນເດີ. ເຫັນເດັກນ້ອຍຣັດເຊຍແລ້ວເປັນຕາແພງນະພີ່ນ້ອງ ແກ້ມແດງໆ ຄືແອມເປິນ. ເດັກນ້ອຍຂີ່ລົດຈົນເຫຼື້ອມ. ຊິພາໄປເບິ່ງພີ່ນ້ອງ ຊິພາໄປເບິ່ງ ເຕັມເລີຍ. Кирюша, мы на них лазили, в любой день приедем. ເຫຼື້ອມເລີຍນະມື້ນີ້ນະ. ມັນບໍ່ໄດ້ຂີ່ກໍໄຫ້ກໍມີ. ເຫຼື້ອມ ພີ່ນ້ອງບອກວ່າເຫຼື້ອມ. ຜູ້ພໍ່ແມ່ບໍ່ໃຫ້ຂຶ້ນກໍໄຫ້ກໍມີ. ໄຫ້ແງກໆ. ເອົາ ຖືວ່າສຸດເດີພີ່ນ້ອງເອີຍ ຄລິບນີ້ນະ ຖືວ່າເຮັດໃຫ້ສຸດໆລະຄລິບນີ້ນະ. ເອົາມາໃຫ້ສຸດເລີຍ. ແມ່ນລົດຖັງ T-34 ລົດຖັງ 30 ເນາະ 34 ແມ່ນບໍ່? ທີ່ສົງຄາມໂລກຄັ້ງທີສອງເອົາຊະນະ. ລົດຖັງທີ່ຄົນຣັດເຊຍນີ້ນັບຖືທີ່ສຸດແລ້ວພີ່ນ້ອງ. ຖັງລົດປືນໃຫຍ່. ເອົ້າ ຄວາມສຸກຂອງເດັກໆ ໄວເດັກນີ້ແຫຼະ ຫຼິ້ນໄປເລີຍ ຫົວບໍ່ແຕກແລ້ວກໍແລ້ວ. ຜູ້ຄົນນະພີ່ນ້ອງ ມີທຸກມຸມທຸກບ່ອນ. ເອົາ ກັບຄລິບນີ້ຖືວ່າຈົບສ່ຳນີ້ເດີພີ່ນ້ອງ. ຂອບອົກຂອບໃຈທຸກຄົນທີ່ມາໃຫ້ກຳລັງໃຈ ທີ່ຕິດຕາມຊ່ອງບ້ານນາພູເຂົາຄວາຍ ໃຊ້ຊີວິດໃນຣັດເຊຍພີ່ນ້ອງ. ປະມານນີ້ ວ່າເຮົາຊິກັບກ່ອນ. ເອົາ ໂຊກດີ ພໍ້ກັນໃໝ່ຄລິບຕໍ່ໄປເດີ. ຄັນໂອກາດມີມື້ແລງກໍຊິໄປຖ່າຍອີກ ການຈູດພຸ. ເອົາ ບາຍບາຍ.